ສະບາຍດີພໍ່ແມ່ພີ່ນ້ອງສູ່ທຸກຄົນເນາະ ພີ່ນ້ອງເອີຍ ມື້ນີ້ມາຢູ່ຊ່ວງລະຫວ່າງຕອນຄ່ຳເນາະ ຕອນບ່າຍ ຄືວ່າລົງອັນດຳນາຊ່ວງບ່າຍເນາະພີ່ນ້ອງເນາະ ເພິ່ງຜ່ານໄປໄຮ່ໜຶ່ງເນາະ ຕອນບ່າຍນະ ສຳລັບຕອນບ່າຍມື້ນີ້ ຖືວ່າເຮົາມາລົງຕອນບ່າຍ ດຳໄດ້ໄຮ່ໜຶ່ງແລ້ວ ກໍຄືວ່າໂອເຄເດ້ພີ່ນ້ອງ ມັນໄຮ່ໃຫຍ່ຢູ່ເນາະ ແຕ່ວ່າອາກາດມັນກໍອົບເອົ້າຫຼາຍ ບໍ່ຄ່ອຍຖ່າຍເທປານໃດ ມັນໜ້າຊິເອົາເຫັດປວກແບບນີ້ນະ ແມ່ເຖົ້າເພິ່ນວ່າເອົາເຫັດປວກ ແຕ່ວ່າເຫັດປວກບ້ານເພິ່ນດອກໃຫຍ່ໆເດ້ ຕາອອນຊອນເນາະ ບໍ່ວ່າເຫັດປວກທາງໄທໂລຈັກບາດເນາະ ໂລ 100 ບໍ່? ບໍ່ແມ່ນຕິ ໂລລະ 500 ໂລ 500 ຈູມມັນເນາະ ຖືວ່າບັນຍາກາດຕອນຍາມມື້ແລງພີ່ນ້ອງ ບັນຍາກາດກະຖືວ່າອົບເອົ້າຈັກໜ່ອຍນະ ລົມບໍ່ຄ່ອຍມີປານໃດ ເບິ່ງຕາກ້າພີ່ນ້ອງເອີຍ ກ້າບໍ່ໄດ້ໃສ່ປຸຍນະ ກ້າບໍ່ໄດ້ໃສ່ປຸຍ ແຕ່ວ່າປີນີ້ທາງບ້ານເຮົາໄດ້ດຳແລ້ວ ແຕ່ວ່າທາງໄທເພິ່ນວ່າ ໂອ້ຍ ເພິ່ນເຫັນເພິ່ນເມັ້ນເຂົ້າມານະ ເພິ່ນວ່າຢູ່ທາງໄທກຳລັງຕົກກ້າ ເພິ່ນວ່າເນາະ ຖືວ່າທາງນີ້ນ້ຳດີອີ່ຫຼີເດ້ພີ່ນ້ອງ ທາງບ້ານແມ່ເຖົ້າບ່າວກ້ອງ ນ້ຳດີເນາະ ຖືວ່າເຂົາເຈົ້າເຮັດນາ ຖືວ່າປີນີ້ນັ້ນຫຼ້າເດ້ ປີນີ້ນັ້ນຫຼ້າ ເຂົາເຈົ້າວ່ານະ ປົກກະຕິຝົນມັນຊິຕົກແຕ່ຊ່ວງສົງການນະຍາວເລີຍ ປົກກະຕິເຂົາເຈົ້າຊິເອົາກ້າຊ່ວງສົງການແລ້ວເນາະ ຫຼັງສົງການ ຫຼັງສົງການເນາະ ເຂົາເຈົ້າກໍພາກັນນຳກັນແລ້ວແຫຼະເນາະ ແຕ່ວ່າປີນີ້ດົນແຮງເນາະ ແຕ່ວ່າບັນຍາກາດຍາມມື້ແລງພີ່ນ້ອງເອີຍ ກົບຂຽດຮ້ອງແອບ ອອບແອບ ອອບແອບ ອອບແອບຢູ່ເນາະ ຖືວ່ານີ້ລະບ້ານເຮົາເນາະ ກະຢູ່ໃສກະບໍ່ຄືບ້ານເຮົາດອກເນາະ ແຕ່ວ່າຄວາມຈຳເປັນເນາະພີ່ນ້ອງເນາະ ຕ້ອງໄດ້ໄປທຳມາຫາກິນເນາະ ຄືໝູ່ນີ້ແຫຼະນີ້ ກະຊິໄປເອົາຄວາມຫວັງຢູ່ປະເທດໄທອີກເດ້ນີ້ ຢູ່ກຸງເທບກຸງໄທພຸ້ນເດ້ ຫອບຄວາມຫວັງໄປເນາະ ເພື່ອໂອກາດພຸ້ນແຫຼະ ຝົນຟ້າດີໆ ປີໜ້າປີຮືກໍໄດ້ມາເຮັດໄຮ່ເຮັດນາຄືເກົ່າເນາະ ມາເຮັດມາສ້າງ ເພາະວ່າບັ້ນປາຍຊີວິດທຸກຄົນຄືຢາກຢູ່ບ້ານຕົວເອງເບິດເນາະພີ່ນ້ອງເນາະ ເນາະ ອັນນີ້ເພິ່ນກໍຊິໄປມື້ອື່ນບໍ່? ແຕ່ເດີນທາງມື້ອື່ນ ເດີນທາງມື້ອື່ນເນາະ ບໍ່ຮູ້ວ່າ ເພິ່ນຢູ່ກໍສູ້ຕໍ່ໄປ ຊິເປັນຈັ່ງໃດ ແຕ່ວ່າເພິ່ນວ່າດີ ແຕ່ວ່າເພິ່ນມານີ້ກໍຍ້ອນວ່າເກີດອຸບັດຕິເຫດເນາະພີ່ນ້ອງເນາະ ເພິ່ນກໍເລີຍໄດ້ມາ ເພິ່ນກໍມາດຳນາຊ່ວຍແມ່ເຖົ້າມື້ໜຶ່ງເນາະ ຝາກຊ່ອງລາວແດ່ເດີພີ່ນ້ອງເອີຍ ບ່າວຊຽງ ໄປ ຫາບໄປໄໝ? ຝາກຕິດຕາມຢູ່ເດີ ຝາກຕິດຕາມລາວເດີພີ່ນ້ອງເດີ ໃຫ້ລາວຮອດ 100 200 ຄົນກໍພໍແລ້ວ ຮອດ 1000 ຜູ້ຕິດຕາມເລັວໆເນາະ ເອົາ ຫາບໃຫ້ພີ່ນ້ອງເບິ່ງດູ ບັນຍາກາດບ້ານເຮົາເປັນແນວໃດ ນີ້ພີ່ນ້ອງ ເອົາ ຫາບໄວ້ ຫາບ ເອົາ ໂອເຄພີ່ນ້ອງ ໄປເບິ່ງນຳກັນ ໂອ້ ລາວຫາບຫຼາຍຢູ່ເດ້ນີ້ ແຕ່ວ່າກ້າມັນກໍບໍ່ໄດ້ໜັກນະ ໄປ ໄປ ໂອ້ ພີ່ນ້ອງເອີຍ ນີ້ລະບ້ານເຮົາ ຊ່ວງແລງ ອັນນີ້ເຈົ້າຂອງນາ ເບິ່ງບັນຍາກາດ ເຕະກ້າໂຊເດີ ເອົາໄປໃດເຮີ້ຍ? ຜູ້ເລັກ ໄປໄກຫຼືໄປໃດ? ປີນຫຼັງກາເຕະນະ ເອົາໄປໃດ? ໄປນີ້ຫຼືວ່າ? ເອົາໄປ ນີ້ພີ່ນ້ອງເອີຍ ຖືກຄຸມຕາກ່ອນເນາະ ນີ້ເດີພີ່ນ້ອງເອີຍ ບັນຍາກາດບ້ານເຮົາເນາະ ເຮັດໄຮ່ໃສ່ນາ ອັນນີ້ເພິ່ນສາມັກຄີກັນ ຮ່ວມໃຈກັນມາຊ່ອຍເຫຼືອກັນເນາະ ຈ້າງແດ່ເພິ່ນວ່າ ຄືສ່ຽວນີ້ເພິ່ນຈ້າງ ແຕ່ວ່າບ່າວກ້ອງບໍ່ໄດ້ມາຮັບຈ້າງເພິ່ນເດ້ ມາເອົາແຮງ ເອົາແຮງຄືໃຫ້ລາວໄປຊ່ອຍບັດນີ້ ທາງນີ້ເຂົາເຈົ້າຍັງມີຫຼັກອັນແບບປະເພນີແບບນີ້ນະພີ່ນ້ອງ ຊ່ວຍເຫຼືອກັນ ແຕ່ບາງບ່ອນບໍ່ມີແລ້ວແບບນີ້ນະພີ່ນ້ອງເນາະ ກໍຢາກໃຫ້ເກັບວັດທະນະທຳແບບນີ້ ປະເພນີແບບນີ້ທີ່ຊ່ວຍເຫຼືອກັນ ເພາະວ່າທຸກມື້ນີ້ເຂົາເຈົ້າເອົາເງິນມາຕັດສິນຢ່າງດຽວນະ ຈ້າງກັນກໍໄດ້ ຈ້າງກັນຢ່າງດຽວນະ ເອົາພີ່ນ້ອງເອີຍ ດຽວໄປເບິ່ງຜູ້ຄົນດຳນາບັດຕານີ້ເນາະ ທາງແມ່ເຖົ້າລາວດຳທາງນະ ໜ້າຊິແລ້ວໄຮ່ຕອນແລງເນາະພີ່ນ້ອງເນາະ ເບິ່ງທິວທັດ ຣີວິວອັນທົ່ງນານຳຈັກໜ່ອຍພີ່ນ້ອງເອີຍ ບັນຍາກາດໂຄດດີຮະ ວິວບັນຍາກາດພີ່ນ້ອງເອີຍ ຖ້າວ່າເຮັດອັນ ຖ້າວ່າມີເງິນເນາະ ໂອ້ຍ ພີ່ນ້ອງ ຈົກໜອງສະ ເຮັດອັນ ອີຫຍັງເຂົາເອີ້ນ ໂຄກໜອງນານະ ໂອ້ຍ ຈະແມ່ນຄືຊິຄັກເນາະ ສຳລັບຄົນມີເງິນນະ ແມ່ນບໍ່ເອີຍ ສຳລັບຄົນມີເງິນເນາະ ແມ່ນບໍ່ ໄດ້ຍິນບໍ່ດຽວນີ້? ໄດ້ຍິນ ຫູດັບແລ້ວ. ເປັນຫຍັງຄືຫູດັບ? ຫູດັບແລ້ວ. ແລ້ວກໍຕີກັນໄດ້ ເຕະກາໃສ່ກັນ. ເອົາ ພີ່ນ້ອງ ເຕະກາໃສ່ມືກອງແລ້ວນີ້. ໂອເຄ ພີ່ນ້ອງເອີຍ ມື້ນີ້ດຽວໄປເບິ່ງເຂົາເຈົ້າດຳນາກັນບັດນີ້. ບັນຍາກາດຕອນແລງພີ່ນ້ອງ ດຳນາຊ່ວງແລງເນາະ. ວ່າໄດ້ສີ່ຫ້າໄຮ່ແລ້ວພີ່ນ້ອງ. ວ່ານາເຂົາເຈົ້ານ້ຳດີດີເດ້ ເບິ່ງກ້າ ອອນຊອນກ້າບໍ່ໄດ້ໃສ່ປຸ໋ຍນີ້ນະ ກ້າບໍ່ໄດ້ໃສ່ປຸ໋ຍ ງາມຄັກ ເປັນອັນດີຂະໜາດເລີຍ ເປັນຕົ້ນເປັນອັນດີຄັກເລີຍ. ແຕ່ວ່າບ້ານເຂົາເຈົ້າບໍ່ມີຄົນໃສ່ປຸ໋ຍເລີຍພີ່ນ້ອງເອີຍ ໄຮ່ນາຕາກ້າແຕ່ລະອັນທົ່ງແຕ່ລະເຈົ້າຂອງນີ້ ເຂົາເຈົ້າບໍ່ມີໃຜໃສ່ປຸ໋ຍເລີຍ ເຂົາເຈົ້າວ່າໃສ່ປຸ໋ຍແລ້ວມັນຊິເຄີຍ ເຂົາເຈົ້າວ່າເນາະ. ພີ່ນ້ອງມາດຳນຳກັນວ່າຊັ້ນ ນີ້ແຫຼະ ນ້ຳກໍພໍດີດຳເນາະ ຄືວ່ານາກໍບໍ່ໄດ້ໄຖນາຫຸດ ເຂົາເຈົ້າໄຖອັນເລີຍ ໄຖດຳເລີຍເນາະ ໄຖຝົນໄຖດຳ. ຈົ່ງກູບໍ່ນະ ກູວ່າມຶງຊິເອົາເອງບໍ່ແມ່ນບໍ່? ໂອ້ຍ ອັນນີ້ສ່ຽວພີ່ນ້ອງເອີຍ ທາງແມ່ເຖົ້າ ເມຍ ນ້ອງ ທາງນັ້ນກໍໄດ້. ເມື່ອຍຈັກໜ້ອຍພີ່ນ້ອງ ຫິວເຂົ້າ ຊ່ວງແລງມັນຫິວເຂົ້າ. ເອົາ ໂອເຄພີ່ນ້ອງ ດຽວເບິ່ງບັນຍາກາດນຳກັນນີ້ແຫຼະ ກົບຂຽດຮ້ອງແອບໆໆຢູ່ ຖືວ່າຍາມຝົນກໍຫາຢູ່ຫາກິນ ບາງຄົນກໍໄຖນາຕຽມດຳກໍມີເນາະ ຫຼົກກ້າຫຼົກມົ້ງ ບາງຄົນກໍກຳລັງຕົກກ້າ ບາງຄົນກໍ ສ່ວນມາກຄົນນາລຸ່ມ ນາລຸ່ມພີ່ນ້ອງ ນາຕິດນ້ຳ ນານ້ຳດີເນາະ ເຂົາເຈົ້າຊິພາກັນຕົກກ້າຕັ້ງແຕ່ຫົວປີ. ນີ້ຄືນາແນວນີ້ ເຂົາເຈົ້ານາລຸ່ມ ເພິ່ນນາລຸ່ມ ນາຫຍັງ ເຂົາເຈົ້ານານ້ຳດີເນາະ. ເອົາ ໂອເຄພີ່ນ້ອງ ດຽວເບິ່ງບັນຍາກາດໃກ້ຊິເມືອນຳກັນເນາະ ຊ່ວງຄ່ຳຈັກໜ້ອຍກໍພາກັນເລີກກັນແລ້ວພີ່ນ້ອງ ເກືອບແລ້ວພຸ້ນແຫຼະ ຄິດວ່ານະ ຢາກໃຫ້ແລ້ວພຸ້ນແຫຼະເນາະ. ເອົ້າ ພີ່ນ້ອງເອີຍ ນີ້ແຫຼະບັນຍາກາດບ້ານເຮົາ ເປັນຕາເບິ່ງຕາແຍງຢູ່ດອກເນາະ ຍາມຝົນ ແນມໄປທາງໃດຂຽວຫູຂຽວຕາເນາະ ມີແຮງສົດຊື່ນ ອາກາດຖ່າຍເທກະໂອເຄເນາະ ພີ່ນ້ອງເອີຍ. ເອົ້າ ໂອເຄພີ່ນ້ອງ ພີ່ນ້ອງ ບັດນີ້ໄດ້ເວລາເມືອແລ້ວເນາະ ວ່າໄດ້ໄປ 5 ໄຮ່ກວ່າເນາະ 5 ໄຮ່ກວ່າມື້ນີ້ ເພາະວ່າກໍເບິດເວລາກ່ອນແມ່ເຖົ້າລາວໃຫ້ເມືອເນາະ ເມືອຕົວະ ບັດນີ້ພີ່ນ້ອງເອີຍ ໄດ້ເວລາກັບແລ້ວ. ໄຮ່ນາເຂົາເຈົ້າພໍດີດຳພີ່ນ້ອງເອີຍ ບໍ່ໃຫຍ່ບໍ່ກວ້າງປານໃດ ໄຮ່ພໍດີດຳເນາະ ຫ້າຫົກຄົນພໍດີເລີຍ ສຳລັບຄອບຄົວທີ່ຫ້າຫົກຄົນເນາະ ປະມານນີ້ເນາະ ພໍດີເລີຍພີ່ນ້ອງ. ນາເຂົາເຈົ້າ ນ້ຳຢູ່ດີຂະໜາດໃດເນາະ ນ້ຳຢູ່ດີຫຼາຍ. ໂອ້ ແມ່ນເບິດແລ້ວນາເຂົາເຈົ້າ ຝົນຕົກໃສ່ສາມມື້ສີ່ມື້ ກະອັນ ນ້ຳກະຢູ່ເນາະ ໂອເຄຫຼາຍ ຖືວ່າດິນພີ່ນ້ອງ ດິນງາມງາມ ດິນດຳ ແຕ່ວ່າມີຂີ້ກະເດືອນໄດ໋ ແຕ່ວ່າງາມ. ເຂົ້ານີ້ບໍ່ຕ້ອງໃສ່ປຸ໋ຍດອກ ແຕກກໍໃຫຍ່ຄັກເນາະ. ນີ້ແຫຼະບ້ານເຮົາພີ່ນ້ອງ ບັນຍາກາດດີດີເນາະ ຖືວ່າບໍ່ອົບບໍ່ເອົ້າປານໃດດອກ. ຊ່ວງແລງເນາະ ກໍມີລົມຈັກໜ່ອຍ ພັດວຸ່ນວັ່ນວຸ່ນວັ່ນມາຢູ່ດອກ ຄືຝົນຊິຕົກນີ້ແຫຼະ ຟ້າຮ້ອງຮຶມຮຶມ ຄັນນາກໍຊິຂາດແລ້ວຕົວນີ້. ຄັນໃຫຍ່ບໍ່ທັນມີພີ່ນ້ອງ ທາງສ່ວນມາກກໍເປັນແຕ່ຄັນເຂົາເຈົ້າປ້ານແຕ່ພໍ່ແຕ່ແມ່ພຸ້ນແຫຼະເນາະ. ນາດຳກະໄລຍະຫ່າງກະ ໂອ້ ຫ່າງເຕີບເດ້ ສຳລັບນາດຳນະພີ່ນ້ອງເນາະ ສຳລັບນາງາມກະຫ່າງເຕີບເນາະ. ເອົາ ພີ່ນ້ອງເບິ່ງ ພຸ້ນ ໄຮ່ນາຕາກ້າເຂົາເຈົ້າ ກໍແມ່ນມັນໂອເຄຄັກເນາະ ສຳລັບທີ່ບໍ່ເຄີຍເຫັນ ສຳລັບບ່າວກ້ອງນະ ນາທາງບ່າວກ້ອງມີແຕ່ນານູນເນາະ ສ່ວນມາກນານູນ ນາໂຄກ ໂຄກອີ່ຫຼີນີ້ແຫຼະເນາະ ນ້ຳບໍ່ຢູ່ເລີຍສ່ຳໜຶ່ງ. ນີ້ແຫຼະພີ່ນ້ອງເອີຍ ມື້ນີ້ກໍດຳປະມານນີ້ເນາະ. ເບິ່ງພີ່ນ້ອງ ອັນນີ້ຫົນທາງເຂົາເຈົ້າແບ່ງຈາກໄຮ່ນາມາເຮັດຫົນທາງທ່ຽວນຳກັນເນາະ. ກ ກ້າແລ້ວ. ທາງພຸ້ນກະເລີ່ມໄຖນາໄວ້ແລ້ວ ໜ້າຊິເປັນມື້ອື່ນເນາະ. ມື້ນີ້ເຂົາໜ້າຊິຈ້າງດຳເນາະ ໜ້າຊິຈ້າງດຳ. ເຮົາກໍເລີ່ມພາກັນຍ່າງຕຽມໂຕເມືອແລ້ວແຫຼະຕອນນີ້. ເດັກນ້ອຍເຂົາກໍມາຊ່ອຍຮັບຈ້າງເອົາວັນລະ 150,000 ເນາະ ວັນລະ 150,000 ກໍຕົກຢູ່ເກືອບ 200 ກວ່າບາດນະພີ່ນ້ອງ. ທີ່ເຂົາເຈົ້າຈ້າງກັນ 200 ກວ່າບາດ ຢູ່ໃນປະມານນີ້ແຫຼະນະເນາະ. ຖຽງໄຮ່ຖຽງນາເຂົາເຈົ້າ ບັນຍາກາດຍາມມື້ແລງເຢັນໆ. ກໍຊິໄດ້ເມືອນຳກັນແລ້ວບໍ່ຕອນນີ້. ເຮີ້ຍ ຕຽມແລ່ນໄໝ? ບໍ່ອາຍແລ້ວບໍ່? ເອົາ ພີ່ນ້ອງ ທາງພວກເຂົາເຈົ້າກໍຫຼົກກ້າ ທາງນັ້ນເປັນເຂົາເດ້ ເປັນພູເຂົານ້ອຍ. ຖຽງນາເຂົາເຈົ້າກໍຕະເມາະຕະແມະຕູບເນາະ ເພາະວ່າຍັງເປັນແບບນີ້ຢູ່ນະພີ່ນ້ອງ ຫາຍາກກັບບັນຍາກາດແບບນີ້. ເພາະວ່າກໍຍ້ອນວ່າບ້ານບ່າວກ້ອງກໍຍັງພາກັນພັດທະນາໄປຫຼາຍນະ ໄຮ່ນານີ້ບໍ່ຄ່ອຍມີລະ ໄຮ່ນາແບບນີ້. ສ່ວນມາກເຂົາຊິດຸດເຮັດໄຮ່ນາຄັນສູງໆນະ ຄັນລະເມັດ 2 ເມັດຂອງຄວາມສູງເນາະ ເກືອບຊິເປັນໜອງສະໄປແລ້ວເນາະ. ຖຽງເຂົາເຈົ້າກໍຢູ່ເມາະແມະພີ່ນ້ອງ ສ່ວນມາກເຮັດພາດນາແລ້ວ ລົດເຮືອເຂົາເຈົ້າກໍຖິ້ມໄວ້ນານີ້ແຫຼະເນາະ. ໂຈນນ້ອຍກໍບໍ່ຄ່ອຍມີແຫຼະດຽວນີ້ເນາະ ປາບປາມໄປເບິດແຫຼະ ເພາະວ່າຢາເສບຕິດໃນໝູ່ບ້ານນີ້ກໍເລີ່ມບໍ່ຄ່ອຍມີເລີຍແຫຼະເນາະ ເພາະວ່າເຂົາເອົາໄປບົວລະບັດ ໄປຮັກສາເບິດພວກນີ້ ແລ້ວກະເກັບເງິນ ເສຍເງິນຫຼາຍເນາະພວກນີ້ເນາະ. ເອົາ ພີ່ນ້ອງ ໂອເຄເນາະ ຝາກກົດຕິດຕາມແດ່ເດີ.